ສະບາຍດີທຸກຄົນ, ເຈີກັນສຳລັບວິດີໂອນີ້ເນາະ. ວິດີໂອນີ້ເຮົາຈະມາຮຽນຮູ້ ແລ້ວກໍມາວາງແຜນກັນກ່ຽວກັບການເທຣດ ສຳລັບຜູ້ໃດທີ່ມີທຶນເທົ່າໃດເນາະ. ແຕ່ວ່າສຳລັບວິດີໂອນີ້ຈະໃຊ້ທຶນໃນການເທຣດກໍຄື 10 ຫຼຽນ. ຫຼາຍຄົນບອກວ່າໃຊ້ທຶນ 10 ຫຼຽນເທຣດໄດ້ບໍ່? ມີກຳໄລບໍ່? ແລະ ຈະຢູ່ໄດ້ຈັກມື້? ອັນນີ້ນີ້ເນາະ ຖາມວ່າແຜນຫັ້ນນະ ຄັນຖາມມາເປັນຄຳຖາມເນາະ ເຮົາຕອບໄດ້ເລີຍ. ແຕ່ມັນກະຂຶ້ນນຳແຕ່ລະຄົນອີກວ່າ ຕອນທີ່ເຈົ້າເທຣດຫັ້ນນະ ມັນເປັນແນວໃດ? ເຮົາເອົາຊະນະຕົວເອງໄດ້ບໍ່? ວາງແຜນອອກມາແລ້ວໄປຕາມແຜນບໍ່? ເດີ. ແຕ່ມື້ນີ້ເນາະ ເຮົາຈະມາອະທິບາຍ ຫຼືວ່າມາຍົກຕົວຢ່າງ ເຮັດເປັນຕົວຢ່າງໃຫ້ທຸກຄົນເບິ່ງວ່າ ໃຊ້ທຶນ 10 ຫຼຽນນີ້ ເອົາກຳໄລເທົ່າໃດ, ຂາດທຶນເທົ່າໃດ ຫຼືວ່າເທຣດຕໍ່ມື້ນະ ຮອບເທົ່າໃດ ແລ້ວກະເດີນເງິນຫັ້ນນະ ເທົ່າໃດເນາະຕໍ່ຮອບ ຫຼືວ່າມື້ໜຶ່ງນະ ເຮົາເທຣດຈັກຮອບຕໍ່ມື້ເດີ ມາເບິ່ງກັນ. ຢູ່ໃນນີ້ເນາະ ເຮົາໃຊ້ທຶນໃນການເທຣດນີ້ ເຮົາຈະໃຊ້ໄປທັງໝົດກໍຄື 10 ຫຼຽນ. ຜູ້ໃດທີ່ມີທຶນ 10 ຫຼຽນເດີ ກໍສາມາດເອົາມາເທຣດໄດ້ເນາະ ກໍຄືຢູ່ໃນນີ້ກໍຄືໃຊ້ທຶນ 10 ຫຼຽນ. ສຳລັບຮອບເທຣດຕໍ່ມື້ ຫຼາຍຄົນນີ້ຊິວ່າ ມີທຶນ 10 ຫຼຽນນີ້ເທຣດຈັກຮອບຕໍ່ມື້ດີ? ກະແນະນຳຢູ່ນີ້ແມ່ນສາມຮອບຕໍ່ມື້ເດີ ອາດຈະເປັນເຊົ້າເນາະ ແລ້ວກະສວຍ ແລ້ວກະແລງເລີຍ ສາມຮອບ. ແລ້ວກໍແລ້ວແຕ່ເດີວ່າທຸກຄົນຈະເຂົ້າຕອນໃດ ເພາະວ່າຊ່ວງຕະຫຼາດຂອງແຕ່ລະຊ່ວງມັນບໍ່ຄືກັນເນາະ. ຈະມາອັນໃຫ້ບອກວ່າຊ່ວງໃດດີນີ້ນະ ກະຖາມວ່າສ່ວນໂຕເນາະ ສ່ວນໂຕຂອງຕຸກຕານີ້ເທຣດໄດ້ທຸກຊ່ວງນະ ແຕ່ມັນຊິເປັນຈັ່ງຊີ້ ຖ້າຜູ້ໃດທີ່ຈະເຂົ້າໄປເທຣດນະ ຢາກໃຫ້ເຂົ້າໄປເບິ່ງກ່ອນ ຖ້າຕະຫຼາດເປັນຕາເທຣດ ຫຼືວ່າຕະຫຼາດໂອເຄສຳລັບຕົວເອງ ກໍເທຣດເນາະ. ຖ້າຫາກວ່າຄິດວ່າ ໂອ້ ເຂົ້າໄປແລ້ວມັນບໍ່ໂອເຄເວີຍ ມັນບໍ່ເປັນຕາມທີ່ເຮົາແບບຢາກເທຣດເວີຍ ເຮົາກໍບໍ່ເທຣດຫັ້ນນະ. ສາມາດປັບໄປເທຣດຕອນຊ່ວງຕ່າງໆໄດ້ຕາມໃຈເຈົ້າຂອງເລີຍເນາະ ຕາມທີ່ເຮົາວາງແຜນອອກມາ. ບາດນີ້ຂາດທຶນເດ ຂາດທຶນເນາະ ຈະໃຫ້ຂາດທຶນຈາກ 10 ຫຼຽນຂອງຕົ້ນທຶນແມ່ນ 5 ຫຼຽນເນາະ ຈາກ 10 ຫຼຽນເປັນ 5 ຫຼຽນເດີ. ສຳລັບຕົວນີ້ເດີ ແມ່ນຂາດທຶນເດີທຸກຄົນເດີ. ຫຼາຍຄົນເປັນຫຍັງຄືຖາມວ່າ ເອົາ ເປັນຫຍັງຄືວາງແຜນຂາດທຶນຂຶ້ນກ່ອນ? ອັນນີ້ກໍຢາກເວົ້າກັບທຸກຄົນເລີຍວ່າ ກ່ຽວກັບວົງການການເງິນ ກ່ຽວກັບການເທຣດ ຫຼື ການລົງທຶນອີ່ຫຍັງຕ່າງໆ ສິ່ງແລກທີ່ທຸກຄົນຕ້ອງຍອມຮັບໄດ້ເລີຍກໍຄື ຂາດທຶນໄວ້ກ່ອນເນາະ. ບອກຕົວເອງເລີຍ ຂາດທຶນໄວ້ກ່ອນ. ຍົກຕົວຢ່າງຂາຍຜັກ ເຮົາບໍ່ຮູ້ວ່າເຮົາຊິຂາຍໄດ້ບໍ່ ແນ່ນອນເອົາມານີ້ມັນຕ້ອງເນົ່າ ຕ້ອງເສຍ ຕ້ອງແຫ້ວ ວ່າຊັ້ນຊະ ຂາດທຶນໄປແລ້ວເນາະ ຫຼືວ່າເອົາໄປກິນ ກະໄດ້ແຕ່ກິນເນາະ ກະຖືວ່າເງິນລົງທຶນໄປກະຖືວ່າເບິດໄປ. ອັນນີ້ເຮົາຕ້ອງຍອມຮັບໄດ້. ເທຣດກໍຄືກັນ ບໍ່ມີໃຜມາຄອນເຟີມວ່າເຮົາຈະຊະນະທຸກຄັ້ງທີ່ເຮົາເຂົ້າເທຣດ ຫຼືວ່າມີກຳໄລທຸກຄັ້ງໃນການເຂົ້າເທຣດເນາະ. ອັນນີ້ມັນກໍຂຶ້ນນຳເຮົານຳເດີ ແຕ່ສຳຄັນກໍຄືຕ້ອງຄິດແລ້ວກໍວາງແຜນຂາດທຶນໄວ້ກ່ອນ ເພື່ອເວລາທີ່ໄປຮອດຈຸດຂາດທຶນແລ້ວ ເຮົາຈະເຮັດຫຍັງ? ເຮົາຈະເຮັດຫຍັງ? ມາກເປັນໂຕແດງໆໃຫ້ເລີຍເນາະ. ເຮົາຈະເຮັດຫຍັງ? ສະຕັອບ ເຂົາເອີ້ນວ່າສະຕັອບລອສເນາະ. ສະຕັອບຕົວເອງໄດ້ ສະຕັອບລອສ ສະຕັອບລອສຕົວເອງໄດ້ ວ່າຊັ້ນຊະເດີ ກໍຄືຢຸດເທຣດນັ້ນເອງເນາະ. ຮອດເປົ້າໝາຍເສຍກໍຕ້ອງຢຸດນະ. ບາດຕໍ່ມາ ບາດນີ້ກຳໄລ ກຳໄລ ເຮົາຈະເອົາກຳໄລຢູ່ທີ່ 2.5 ຫຼຽນຂອງທຶນ 10 ຫຼຽນ 2.5 ຫຼຽນເດີ. ອັນນີ້ຕໍ່ຮອບໃດເນາະ ບໍ່ແມ່ນຕໍ່ຮອບເນາະ ເບິດມື້ ເບິດມື້ຂອງທຶນ 10 ຫຼຽນ 2.5 ຫຼຽນຕໍ່ມື້ເນາະ. ຊຶ່ງເຮົາຈະເຂົ້າເທຣດສາມຮອບນະ ເຊົ້າສວຍແລງ ກໍບໍລິຫານເອົາວ່າເຮົາຊິເອົາກຳໄລຮອບລະເທົ່າໃດເດີ ແຕ່ວ່າເບິດມື້ ວ່າຊັ້ນຊະ ຕໍ່ມື້ 2.5 ຫຼຽນນະ. ແລ້ວບັດນີ້ຮູບແບບຂອງການເດີນເງິນບາດ ຮູບແບບຂອງການເດີນເງິນ ເຮົາໃຊ້ທຶນ 10 ຫຼຽນແມ່ນບໍ່? ເຮົາຈະເດີນເງິນຢູ່ທີ່ຮອບລະ 1-1-1 ຈະເທຣດຢູ່ທັງໝົດ ເທຣດສາມອໍເດີນະ ເຮົາຈະເທຣດຢູ່ສາມອໍເດີນະ ຕໍ່ຮອບ. ບັດນີ້ເຮົາເທຣດຈັກຮອບ? ເຮົາເທຣດຢູ່ສາມຮອບເນາະ ສາມຮອບຄູນສາມ ກະຄືເຮົາຈະເສຍຢູ່ 10 ຫຼຽນ ແຕ່ວ່າເສຍຢູ່ 9 ຫຼຽນເນາະ ແຕ່ວ່າໃຫ້ເຮົາລິມິດໂຕເອງເດີ ລິມິດໂຕເອງ ກະຄືງົບສະຕັອບລອສເຮົາເບິດມື້ແມ່ນເທົ່າໃດ? ແມ່ນ 5 ຫຼຽນ ໂອເຄນະ. ແຕ່ວ່າຮູບແບບການເທຣດ ຊຶ່ງວ່າຄັດຈ້ອນຂຶ້ນມາໃຫ້ທຸກຄົນ ໃນການເທຣດໃຊ້ທຶນ 10 ຫຼຽນ ກະຄືໃຫ້ທຸກຄົນສາມາດອອກອໍເດີໄດ້ ກະຄືກຳນົດໃຫ້ເລີຍ ກະຄືວ່າການເທຣດຂອງໃຊ້ທຶນ 10 ຫຼຽນນີ້ ແນະນຳໃຫ້ເທຣດໜຶ່ງ ແລ້ວກະໜຶ່ງ ແລ້ວກະໜຶ່ງ ໄປເລື້ອຍໆ ເສຍເທຣດໜຶ່ງ ຊະນະກະເທຣດໜຶ່ງ ຫຼືມັນຈະມີຈຸດເວລາທີ່ເຮົາຊະນະເນາະ. ສົມມຸດເຮົາອອກອໍເດີ 1 ຫຼຽນແມ່ນບໍ່? ຖ້າເຮົາວິນນີ້ ເຮົາຈະໄດ້ 1.95 ຫຼຽນແມ່ນບໍ່? ເຮົາກໍສາມາດອອກອໍເດີກໍຄື 1.95 ໄດ້ເລີຍ ໄດ້ຕາມເປົ້າເຮົາ ຕາມທີ່ວາງໄວ້ກະຢຸດ ນັ້ນກໍຄື 2 ຫຼຽນ ແຕ່ວ່າ 2 ຫຼຽນນີ້ຄືເບິດມື້ນະ. ເຈົ້າເຂົ້າສາມຮອບນີ້ ເອົາ 2 ຫຼຽນມາຫານແລ້ວ ແລ້ວກະຮອບລະຫຼຽນ ເອົາໄລ່ຮອບລະຫຼຽນຊະ ເປັນ 3 ຫຼຽນເນາະ ຮອບລະຫຼຽນ ສາມຮອບກໍ 3 ຫຼຽນ ກໍຖືວ່າກຳໄລໄປ 30% ຂອງທຶນ 10 ຫຼຽນ ໂອເຄບໍ່? ສະນັ້ນ ໃນນີ້ກໍຄື 10 ຫຼຽນກໍສາມາດເທຣດໄດ້ໂດຍການເດີນເງິນແບບນີ້ ໂດຍການຕັ້ງຂາດທຶນ ຕັ້ງກຳໄລເນາະ ຕັ້ງຮອບຂອງການເຂົ້າເທຣດ ແລະ ການອອກອໍເດີ ຫຼືວ່າການບໍລິຫານທຶນແບບນີ້ ໂອເຄເນາະ. ອັນນີ້ກໍຄືຮູບແບບຂອງການເມເນຈເມັນ ຫຼືວ່າເມເນຈເມັນທຶນ 10 ຫຼຽນໃນການເທຣດເດີທຸກຄົນເດີ. ແລ້ວເຈີກັນໃນວິດີໂອຕໍ່ໄປ. ໃຜມີທຶນ 10 ຫຼຽນກໍລອງເອົາສູດນີ້ໄປໃຊ້ເບິ່ງ.